ໃນວັນທີ 16 ທັນວາ 2025 ກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ຈັດກອງປະຊຸມໃຫຍ່ຄະນະພັກຮາກຖານຄັ້ງທີ 1 ຂອງຕົນຂຶ້ນ ໂດຍການເປັນປະທານຂອງສະຫາຍປະລິນຍາເອກ ທັດສະກາ ສະພັງທອງ ຄະນະປະຈຳພັກກະຊວງກະສິກຳ ແລະ ສິ່ງແວດລ້ອມ, ເລຂາຄະນະພັກຮາກຖານ, ຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ກິແກ້ວ ສິງນາວົງ ຄະນະປະຈຳພັກ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ພ້ອມນີ້ມີຜູ້ຕາງໜ້າຈາກຄະນະພັກຮາກຖານບັນດາກົມ, ຄະນະພັກຮາກຖານ, ສະມາຊິກພັກສົມບູນ, ສຳຮອງ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 63 ສະຫາຍ, ຍິງ 22 ສະຫາຍ. ກອງປະຊຸມໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ຮັບຮອງເອົາຮ່າງລາຍງານການເມືອງຂອງຄະນະພັກຮາກຖານ ກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ທີ່ສະເໜີໂດຍສະຫາຍເລຂາຄະນະພັກຮາກຖານ, ເຊິ່ງເນື້ອໃນດັ່ງກ່າວໄດ້ຕີລາຄາຜົນງານດ້ານຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງຂອງຄະນະພັກຮາກຖານກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກໃນຊຸມປີຜ່ານມາ, ໂດຍສະເພາະແມ່ນການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນດ້ານຕ່າງໆ. ພ້ອມກັນນັ້ນ, ຍັງໄດ້ຕີລາຄາບັນດາສາເຫດທີ່ພາໃຫ້ມີດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງໄດ້ກຳນົດທິດທາງແຜນການ ແລະ ຄາດໝາຍສູ້ຊົນຂອງຄະນະພັກໃນ 5 ປີຕໍ່ໜ້າ. ໄດ້ຮັບຟັງການຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກຮາກຖານ, ເຊິ່ງໄດ້ຕີລາຄາການນຳພາລວມຂອງຄະນະພັກຮາກຖານທີ່ຍາດໄດ້ຜົນສຳເລັດໃນຫຼາຍດ້ານ, ເປັນຕົ້ນແມ່ນໄດ້ຮັກສາຄວາມສາມັກຄີເປັນເອກະພາບພາຍໃນຄະນະພັກ, ກໍຄືສະມາຊິກພັກຢ່າງໜັກແໜ້ນ, ເສີມຂະຫຍາຍບົດຮຽນ ແລະ ຄວາມສາມາດຢ່າງມີຫົວຄິດປະດິດສ້າງໃນການນຳພາຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລັດ ໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ ແລະ ໄດ້ຮັບຜົນສຳເລັດເປັນກ້າວໆມາ. ເພື່ອສືບຕໍ່ວຽກງານໃນຕໍ່ໜ້າ, ກອງປະຊຸມໄດ້ມີການປ່ອນບັດຄັດເລືອກເອົາຄະນະພັກຮາກຖານສະໄໝທີ 1 ຈຳນວນຫ້າສະຫາຍ ໃນຈຳນວນຜູ້ລົງສະໝັກເລືອກຕັ້ງຈຳນວນເຈັດສະຫາຍ, ເຊິ່ງຜົນການປ່ອນບັດເລືອກໄດ້ດັ່ງລາຍຊື່ດັ່ງນີ້: 1. ສະຫາຍປະລິນຍາເອກ ທັດສະກາ ສະພັງທອງ ເປັນເລຂາຄະນະພັກຮາກຖານ. 2. ສະຫາຍ ອະນຸສັກ ແພງພິມມະວົງ ເປັນຮອງເລຂາຄະນະພັກຮາກຖານ. 3. ສະຫາຍ ເພັດສະໝອນ ຖານະສັກ ເປັນຄະນະ ທັງເປັນປະທານກວດກາ. 4. ສະຫາຍປະລິນຍາເອກ ວົງສະຫວັນ ວົງໄກສອນ ເປັນຄະນະ. 5. ສະຫາຍ ນາງ ບາແກ້ວ ສຸວັນນະລາດ ເປັນຄະນະ. ກອງປະຊຸມໃຫຍ່ຄັ້ງນີ້ໄດ້ຮັບຟັງການໂອ້ລົມຂອງສະຫາຍ ກິແກ້ວ ສິງນາວົງ ຄະນະປະຈຳພັກ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຮາກຖານຊຸດເກົ່າ ທີ່ໄດ້ນຳພາຊີ້ນຳສະມາຊິກພັກ, ພະນັກງານ ປະຕິບັດໜ້າທີ່ການເມືອງ ແລະ ຍາດໄດ້ຜົນງານໃນຫຼາຍໆດ້ານ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ຄະນະໜ່ວຍພັກຊຸດໃໝ່ ຕ້ອງຮີບຮ້ອນປັບປຸງແກ້ໄຂບັນດາສາເຫດ ແລະ ຂໍ້ຄົງຄ້າງທີ່ພາໃຫ້ມີດ້ານອ່ອນ, ຊີ້ນຳໃນແຕ່ລະວຽກງານຢ່າງພາວະວິໄສ ແລະ ມີຈຸດສຸມ, ມີຄວາມເຊື່ອໝັ້ນຕໍ່ຄະນະພັກຮາກຖານຊຸດໃໝ່ ທີ່ຈະນຳພາຖັນແຖວສະມາຊິກພັກ, ພະນັກງານ ສືບຕໍ່ຈັດຕັ້ງປະຕິບັດໜ້າວຽກຂອງຕົນໃຫ້ບັນລຸຜົນສຳເລັດ ແລະ ຍາດໄດ້ໝາກຜົນອັນໃໝ່ທີ່ຍິ່ງໃຫຍ່ກວ່າເກົ່າ.